has those types of internals. ເຮີ້ຍ ຟັງກ່ອນ ເຈົ້າກຳລັງເຮັດຫຍັງຫັ້ນ? ໂອ້ ຊຸບເປີໄກ່ ເຈົ້າບໍ? ຂ້ອຍເຫັນວ່າເຈົ້າມີໄກ່ໂຕໃໝ່ໃດ໋. ເປັນຫຍັງ? ມັນອາດມີເຊື້ອໄວຣັສໄຂ້ຫວັດສັດປີກໃນໂຕໄກ່. ມັນສາມາດຕິດຕໍ່ຈາກສັດຫາສັດ ແລະ ຈາກສັດຫາຄົນໄດ້, ເຮັດໃຫ້ສັດລ້ຽງຂອງເຈົ້ານີ້ຕາຍ, ທຸລະກິດຂອງເຈົ້າກໍຈະໄດ້ຮັບຄວາມເສຍຫາຍ. ເຊື້ອໄວຣັສຍັງເປັນອັນຕະລາຍຕໍ່ຄອບຄົວຂອງເຈົ້ານຳອີກ. ປັດຈຸບັນຍັງບໍ່ມີຢາປິ່ນປົວ. Oh my god, it's Chicken Man. ເພື່ອເປັນການປ້ອງກັນ, ເຈົ້າຕ້ອງມີສຸມສຳລັບຂັງໄກ່ໃໝ່ໄວ້ 14 ມື້. ນອກຈາກນັ້ນ, ເຈົ້າຄວນໃຊ້ຜ້າອັດດັງ, ໝັ່ນອະນາໄມຄອກ ແລະ ລ້າງມືທຸກຄັ້ງຫຼັງຈາກທີ່ສຳຜັດກັບສັດປີກ. That's right, teach 'em. ໂອ້ ເຂົ້າໃຈລະ. ຖ້າເຈົ້າເຮັດແບບນີ້ເປັນປະຈຳ, ກໍສາມາດປ້ອງກັນພະຍາດໄຂ້ຫວັດສັດປີກໄດ້. ຂອບໃຈຫຼາຍເດີ ຊຸບເປີໄກ່. ຂ້ອຍຕ້ອງໄປແລ້ວເດີ. ຊຸບເປີໄກ່. ຂ້ອຍຊິໄປບອກຜູ້ລ້ຽງໄກ່ຜູ້ອື່ນໆກ່ອນ. ແລ້ວຂ້ອຍກໍຊິໄປບອກຄົນອື່ນຕໍ່ໆໄປຄືກັນ. ດີແລ້ວ, ຖ້າພວກເຮົາຮ່ວມມືກັນ, ກໍຈະຊ່ວຍເຮັດໃຫ້ບ້ານເຮົາປາສະຈາກພະຍາດໄຂ້ຫວັດສັດປີກໄດ້. Thank you, Chicken Man. The hero we need.